ໃນວັນທີ 16 ເມສາ ປີ 2026 ແຂວງຄຳມ່ວນໄດ້ຈັດພິທີແຫ່ສົງການຕາມຕຳນານບູຮານລາວ ເນື່ອງໃນໂອກາດບຸນປີໃໝ່ປະເພນີລາວ ພ.ສ. 2569 ຢ່າງຄຶກຄື້ນ ທີ່ເທດສະບານເມືອງທ່າແຂກ ໃຫ້ກຽດເຂົ້າຮ່ວມແຫ່ຂະບວນ ໂດຍທ່ານ ໄຊຊະນະ ກົດພູທອນ ກຳມະການສູນກາງພັກ, ເລຂາພັກແຂວງຄຳມ່ວນ, ທ່ານປະລິນຍາເອກ ສົມຊາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍບັນດາການນຳແຂວງ, ພະເຖລານຸເຖລະ ແລະ ມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ກິດຈະກຳຂະບວນແຫ່ສົງການຕາມຕຳນານບູຮານລາວໃນຄັ້ງນີ້ ຈັດຂຶ້ນເປັນຄັ້ງທຳອິດ. ບັນຍາກາດພາຍໃນງານໂດຍລວມແມ່ນມີຄວາມຄຶກຄື້ນເບີກບານມ່ວນຊື່ນ. ຕະຫຼອດໄລຍະທີ່ຂະບວນແຫ່ໄດ້ຜ່ານ, ມີພໍ່ແມ່ປະຊາຊົນຜູ້ມີຈິດໃຈໃສສັດທາຮ່ວມຕ້ອນຮັບ, ບໍລິການນ້ຳດື່ມປະເພດຕ່າງໆ, ພ້ອມທັງມີການຫົດນ້ຳ ສ້າງຄວາມຊຸ່ມເຢັນແກ່ຜູ້ເຂົ້າຮ່ວມຂະບວນ. ຂະບວນແຫ່ສົງການຕາມຕຳນານບູຮານລາວປະກອບມີ ຂະບວນທຸງຊາດ ແລະ ທຸງສາສະໜາ, ຂະບວນຫຼ້ານກອງໄຊນ້ຳເລີກ, ຂະບວນທ້າວຂຸນວຸດທິ, ຂະບວນພະສົງເຈົ້າຄາຕັນ ແລະ ຕຸລິຍະ, ດົນຕີພື້ນເມືອງລາວ, ຂະບວນການນຳ, ຂະບວນພະພຸດທະຮູບ, ຂັນໝາກເບັງໃຫຍ່ ຈາກວັດຈອມທອງ, ວັດໂພນພິມ, ວັດກາງ, ວັດຫ້ວຍນາງລີ້, ວັດສີໂຄດ, ວັດນາເມືອງ, ວັດຈອມແຈ້ງ, ວັດທ່າແຂກໃຕ້ ແລະ ວັດປາກດົງ, ພ້ອມດ້ວຍຂະບວນຟ້ອນຂອງນ້ອງນັກຮຽນແມ່ໄຊບຸນ ແລະ ຂະບວນລົດເຄື່ອງສຽງໂປງລາງ. ໂດຍໄດ້ເຕົ້າໂຮມຢູ່ທີ່ວົງວຽນຫຼັກ 2. ຈາກນັ້ນກໍໄດ້ເຄື່ອນຂະບວນແຫ່ໄປຕາມເສັ້ນທາງກຸວໍລະວົງ ຮອດຫໍຈາລຶກ 21 ມີນານ້ຳພຸ ແລ້ວລ້ຽວຂວາເຂົ້າສູ່ວັດນາບູສີພັດທະນາລາມ. ໂອກາດດັ່ງກ່າວ, ພາຍຫຼັງສຳເລັດຂະບວນແຫ່, ທ່ານ ໄຊຊະນະ ກົດພູທອນ ໄດ້ໃຫ້ກຽດຫົດສົງ ປ່ຽນຜ້າເຈັດສີເສົາຫຼັກເມືອງ, ຕົບພະຊາຍ, ຫົດພະສົງສາມະເນນ ແລະ ສົງພະພຸດທະຮູບ ເພື່ອຄວາມເປັນສິລິມົງຄົນ. ທັງນີ້ກໍເພື່ອເປັນການຟື້ນຟູປົກປັກຮັກສາຮີດຄອງປະເພນີລາວ, ກໍຄືວັດທະນະທຳອັນດີງາມຂອງທ້ອງຖິ່ນ ໃຫ້ຄົງຢູ່ກັບລູກຫຼານຕະຫຼອດໄປ. ທັງເປັນການສ້າງບັນຍາກາດໃຫ້ແກ່ບຸນປີໃໝ່ລາວ, ວ່າສະເພາະຢູ່ເມືອງທ່າແຂກ ແຂວງຄຳມ່ວນ ໃຫ້ມີບັນຍາກາດຟົດຟື້ນເບີກບານມ່ວນຊື່ນ.